ຟັງຂໍ້ພະຄຳພີຫຼັກໃນມື້ນີ້ ພະບັນຍັດ 2 ບົດທີ 32 ຂໍ້ 7. ຂ້າພະເຈົ້າຢາກຈະເວົ້າກ່ຽວກັບເຊື້ອສາຍຂອງມະຫາປຸໂລຫິດ. ສະນັ້ນ ມື້ນີ້ຈະເປັນພຽງການແນະນຳເນາະ. ສະນັ້ນ ມີຫຼາຍສິ່ງຫຼາຍຢ່າງທີ່ຈະກວມລວມເອົາຢູ່ໃນຂໍ້ພະຄຳພີຂໍ້ນີ້ເນາະ ແລະ ນີ້ແມ່ນອີງໃສ່ຊຸດປະຫວັດສາດແຫ່ງການໄຖ່ເຫຼັ້ມທີ 6. ແນ່ນອນວ່າມັນຍັງບໍ່ທັນໄດ້ມີການຈັດພິມເປັນພາສາອັງກິດເທື່ອເນາະ, ແຕ່ມັນຖືກແປແລ້ວ ແລະ ມັນພ້ອມທີ່ຈະຈັດພິມໃນໄວໆນີ້ເນາະ ພີ່ນ້ອງເນາະ. ສະນັ້ນ ຂ້າພະເຈົ້າຈະສາມາດເວົ້າໄດ້ຢ່າງໝັ້ນໃຈວ່າ ບາງທີອາດຈະຢູ່ປະມານທ້າຍໆປີ ຫຼືວ່າຕົ້ນປີໜ້າກໍຈະໄດ້ຮັບການຈັດຈຳໜ່າຍເນາະ. ດັ່ງນັ້ນ ສິ່ງນີ້ຈະຊ່ວຍໃຫ້ພີ່ນ້ອງເຂົ້າໃຈກ່ຽວກັບປຶ້ມເຫຼັ້ມທີ 6 ຫຼາຍຂຶ້ນເນາະ. ສິ່ງທີ່ຂ້າພະເຈົ້າຈະແບ່ງປັນໃນວັນນີ້ ມັນເປັນພຽງພາບລວມທົ່ວໆໄປທີ່ເຮົາຈະເຂົ້າໃຈກ່ຽວກັບປຶ້ມເຫຼັ້ມທີ 6 ຂອງຊຸດປະຫວັດສາດແຫ່ງການໄຖ່ ແລະ ກ່ອນອື່ນໝົດເນາະ ພວກເຮົາຈະໄປຮຽນຮູ້ປະຫວັດສາດແຫ່ງການໄຖ່ບາບ. ປະຫວັດສາດຂອງການໄຖ່ ມັນມີສາມອົງປະກອບຫຼັກຂອງການສ້າງ ແລະ ໂລກທີ່ຖືກສ້າງຂຶ້ນລົ້ມລົງໃນຄວາມຜິດບາບ ຍ້ອນວ່າອາດາມ ແລະ ການບໍ່ເຊື່ອຟັງຂອງຍິງ ຈຶ່ງເຮັດໃຫ້ສິ່ງຊົງສ້າງຂອງພະຜູ້ເປັນເຈົ້າໄດ້ລົ້ມລົງຢູ່ໃນຄວາມຜິດບາບນັ້ນເນາະ. ແຕ່ພະເຈົ້າໄດ້ສັນຍາກັບເຊື້ອສາຍຂອງຍິງນັ້ນ ແລະ ດັ່ງນັ້ນ ຍ້ອນສັນຍານັ້ນ ຈຶ່ງມີວຽກງານແຫ່ງການຟື້ນຟູ ແຜນການແຫ່ງການຟື້ນຟູຂອງອົງພະຜູ້ເປັນເຈົ້າເກີດຂຶ້ນ. ແລະ ໃນທີ່ສຸດ ຜ່ານການສະເດັດມາຄັ້ງທີສອງ ຈະມີຄວາມສົມບູນ ແລະ ຄວາມສົມບູນແມ່ນ ພີ່ນ້ອງຮູ້ວ່າມັນສຳເລັດ ແລະ ການສຳເລັດຜ່ານການສະເດັດມາຄັ້ງທີສອງຂອງອົງພະຜູ້ເປັນເຈົ້າ. ທັງໝົດນີ້ແມ່ນປະຫວັດສາດຂອງການສິ້ນພະຊົນ ແລະ ການຟື້ນຄືນຊີບຂອງອົງພະເຢຊູຄຣິດ. ສະນັ້ນ ການສິ້ນພະຊົນຂອງອົງພະເຢຊູຄຣິດເທິງໄມ້ກາງແຂນ ແລະ ການຟື້ນຄືນຊີບຂອງພະອົງ ແລະ ວຽກງານແຫ່ງຄວາມລອດທັງໝົດນີ້ຈຶ່ງຖືກເອີ້ນວ່າປະຫວັດສາດແຫ່ງການໄຖ່ ແລະ ນີ້ຄືພະຄຳຂອງອົງພະຜູ້ເປັນເຈົ້າ. ແລະ ຖ້າພີ່ນ້ອງເບິ່ງໄປໃນພະທຳເອເຟໂຊບົດ 1 ຂໍ້ 7 ຊົງກ່າວວ່າ ໃນພະອົງນັ້ນພວກເຮົາໄດ້ຮັບການໄຖ່ໃຫ້ພົ້ນດ້ວຍພະໂລຫິດຂອງພະອົງ, ຄືໄດ້ຮັບການອະໄພການຫຼົງຜິດຂອງເຮົາ ໂດຍພະກະລຸນາອັນອຸດົມຂອງພະອົງ, ຊຶ່ງໄດ້ຊົງປະທານແກ່ພວກເຮົາຢ່າງລົ້ນເຫຼືອ. ດັ່ງນັ້ນເນາະ, ການໄຖ່ກຳລັງບອກພວກເຮົາວ່າ ມັນຕ້ອງມີລາຄາທີ່ຕ້ອງຈ່າຍ. ສະນັ້ນ ຄວາມລອດບໍ່ແມ່ນລາຄາຖືກໆ ຫຼື ມັນບໍ່ແມ່ນຂອງຟຣີນະ ພີ່ນ້ອງເນາະ. ແຕ່ພະເຢຊູໄດ້ຈ່າຍຄ່າໄຖ່ ແລະ ພະອົງໄດ້ຈ່າຍລາຄາສຳລັບການໄຖ່ຂອງພວກເຮົາ ເພື່ອພວກເຮົາຈະໄດ້ຮັບຄວາມລອດພົ້ນ. ດັ່ງນັ້ນ ພະອົງຈຶ່ງກາຍເປັນຄວາມສຳເລັດຂອງປະຖົມມະການ ບົດ 3 ຂໍ້ທີ 15 ບ່ອນທີ່ພະເຈົ້າໄດ້ສັນຍາໄວ້ເປັນພັນທະສັນຍາວ່າ ເຮົາຈະສົ່ງເຊື້ອສາຍຂອງຍິງມາຢຽບຫົວງູ. ແລະ ດັ່ງນັ້ນ ວຽກງານແຫ່ງການໄຖ່ທັງໝົດນີ້ແມ່ນມີສູນກາງທີ່ການສິ້ນພະຊົນຂອງອົງພະເຢຊູຄຣິດ ແລະ ການຟື້ນຄືນມີຊີວິດຂອງອົງພະເຢຊູຄຣິດນັ້ນ. ແລະ ບໍ່ພຽງແຕ່ເທົ່ານັ້ນເນາະພີ່ນ້ອງ, ແຕ່ພວກເຮົາກຳລັງລໍຄອຍການສະເດັດມາຄັ້ງທີສອງ. ສະນັ້ນ ໃນການສະເດັດມາຄັ້ງທີສອງ ເຊັ່ນດຽວກັນກັບຢູ່ໃນພະທຳ 1 ໂກລິນໂທ ບົດທີ 15 ຂໍ້ທີ 55 52 ມັນມີສອງເຫດການຫຼັກ ກໍຄື ຜູ້ທີ່ຍັງມີຊີວິດຢູ່ເມື່ອພວກເຮົາຈະພົບກັບພະຜູ້ເປັນເຈົ້າໃນຊ່ວງເວລາສຸດທ້າຍ. ຍ້ອນວ່າພວກເຮົາຍັງມີຊີວິດຢູ່ໃນເວລານັ້ນ, ຈະມີການປ່ຽນຮູບກາຍໃໝ່ ແລະ ນີ້ໝາຍຄວາມວ່າພວກເຮົາຈະບໍ່ເຫັນຄວາມຕາຍ, ແຕ່ພວກເຮົາຈະໄດ້ປ່ຽນເປັນຮ່າງກາຍຝ່າຍຈິດວິນຍານ ແລະ ພວກເຮົາຈະໄປຟ້າສະຫວັນ ພົບກັບພະຜູ້ເປັນເຈົ້າໃນຟ້າອາກາດ ແລະ ໄປພົບກັນທັງໝົດຢູ່ໃນຟ້າສະຫວັນຂອງອົງພະຜູ້ເປັນເຈົ້າ. ແຕ່ນີ້ມັນບໍ່ພຽງແຕ່ເປັນປະຫວັດສາດຂອງການໄຖ່ເທົ່ານັ້ນ, ແຕ່ມັນຍັງແມ່ນປະຫວັດສາດຂອງການໄຖ່ບາບ ທີ່ມີຕໍ່ຂ້າພະເຈົ້າເອງ ແລະ ກໍຂອງພວກເຮົາທຸກໆຄົນເນາະ. ຂ້າພະເຈົ້າສາມາດເວົ້າໄດ້ແບບນັ້ນ. ດັ່ງນັ້ນ ຢູ່ທີ່ນີ້ເນາະ ພວກເຮົາກຳລັງຢູ່ໃກ້ຍຸກສຸດທ້າຍ ໃກ້ກັບການສະເດັດມາຄັ້ງທີສອງຂອງອົງພະຜູ້ເປັນເຈົ້າ. ສະນັ້ນ ນີ້ແມ່ນພວກເຮົາເນາະ. ຂ້າພະເຈົ້າຈະຂຽນລົງໃນກະດານນີ້. ພວກເຮົາຢູ່ທີ່ນີ້ ອັນນີ້ເປັນແຜນທີ່ເນາະ Google Map ເນາະ. ພວກເຮົາຢູ່ທີ່ນີ້ ຢູ່ຈຸດນີ້. ສະນັ້ນ ພວກເຮົາໃກ້ຈະສຳເລັດວຽກງານແຫ່ງຄວາມລອດພົ້ນຂອງອົງພະຜູ້ເປັນເຈົ້າແລ້ວ ແລະ ນີ້ແມ່ນບົດສະຫຼຸບຂອງປະຫວັດສາດແຫ່ງການໄຖ່. ສະນັ້ນ ມັນມີຫຍັງທີ່ກ່ຽວຂ້ອງກັບລຳດັບເຊື້ອສາຍວົງຕະກູນຂອງອົງພະເຢຊູຄຣິດ? ເພາະວ່າຄົນສ່ວນໃຫຍ່ເຂົາເຈົ້າຂ້າມລຳດັບເຊື້ອສາຍເນາະ, ເຂົາເຈົ້າບໍ່ໄດ້ສຶກສາລົງເລິກຢູ່ໃນລຳດັບເຊື້ອສາຍຂອງອົງພະເຢຊູຄຣິດນັ້ນ, ເພາະມັນເປັນເລື່ອງທີ່ໜ້າເບື່ອ, ມີແຕ່ຊື່ຊະສ່ວນໃຫຍ່ເນາະ. ສະນັ້ນ ເຮົາຈະມາຮຽນຮູ້ນຳກັນຫຼາຍຍິ່ງຂຶ້ນ. ກ່ອນອື່ນໝົດ, ລຳດັບເຊື້ອສາຍແມ່ນບົດສະຫຼຸບຫຍໍ້ຂອງປະຫວັດສາດອັນກວ້າງໃຫຍ່ຂອງການໄຖ່ນີ້. ສະນັ້ນ ລຳດັບເຊື້ອສາຍແມ່ນບົດສະຫຼຸບຫຍໍ້ຂອງປະຫວັດສາດຂອງການໄຖ່ບາບ, ພີ່ນ້ອງ. ແລະ ດັ່ງນັ້ນ ຖ້າພີ່ນ້ອງເບິ່ງຕົວຢ່າງຢູ່ໃນພະທຳປະຖົມມະການບົດ 5 ຂໍ້ 1 ມັນເວົ້າວ່າ ໃນພາສາເຮັບເຣີເນາະ, ໜັງສືແຫ່ງລຸ້ນຄົນແມ່ນ ເຊັບເພໂທລິໂດ. ສະນັ້ນ ເຊັບເພໂທລິໂດ ນີ້ແມ່ນໜັງສືແຫ່ງລຸ້ນຄົນ, ແປວ່ານີ້ແມ່ນໜັງສືແຫ່ງລຸ້ນຄົນ. ສະນັ້ນ ມັນແມ່ນໜັງສືລຳດັບເຊື້ອສາຍຂອງອາດາມ. ນອກຈາກນີ້ ຖ້າພວກເຮົາເບິ່ງໃນພະທຳມັດທາຍບົດ 1 ຂໍ້ 1 ພວກເຮົາຍັງມີໜັງສືລຳດັບເຊື້ອສາຍຂອງພະເຢຊູ ແມ່ນບໍ່? ໜັງສືໄບບິໂອສ ເຈນີຊິໂອສ ແລະ ຄຳວ່າເຈນີຊິໂອສ ແລະ ຄຳວ່າໄບບິໂອສ ແປວ່ານີ້ແມ່ນໜັງສືລຳດັບເຊື້ອສາຍ. ສະນັ້ນ ເຖິງແມ່ນວ່າມັນອາດຈະເປັນບົດດຽວກັນ, ແຕ່ໃນຂໍ້ເຫຼົ່ານີ້ມັນປະກອບດ້ວຍປະຫວັດສາດອັນກວ້າງໃຫຍ່ຂອງການໄຖ່ທີ່ຖືກຫຍໍ້ສ່ວນເຂົ້າມາເນາະ. ດັ່ງນັ້ນ ມັນບໍ່ພຽງແຕ່ເປັນຊື່ເທົ່ານັ້ນ ພີ່ນ້ອງ, ແຕ່ພາຍໃນຊື່ມັນຈະມີປະຫວັດສາດອັນຍິ່ງໃຫຍ່ທີ່ຊ່ອນຢູ່ເບື້ອງຫຼັງ. ຕົວຢ່າງເນາະ, ຖ້າພີ່ນ້ອງມາຈາກອາເມລິກາ, ພີ່ນ້ອງສາມາດຈື່ຈຳປະທານາທິບໍດີທັງໝົດຂອງສະຫະລັດອາເມລິກາແມ່ນບໍ່? ພີ່ນ້ອງສາມາດທ່ອງຊື່ຂອງພວກເຂົາເຫຼົ່ານັ້ນໄດ້. ຫຼືວ່າຈາກການາດາ, ນາຍົກລັດຖະມົນຕີຕ່າງໆແຕ່ລະຄົນມີຊື່ສຽງຮຽງນາມແບບໃດ? ແຕ່ທ່ານພຽງແຕ່ລະບຸຊື່ຂອງປະທານາທິບໍດີ, ພຽງແຕ່ໄດ້ຍິນຊື່ຂອງພວກເພິ່ນ, ທ່ານກໍຈະຮູ້ວ່າມີຫຍັງເກີດຂຶ້ນຢູ່ໃນຊ່ວງໄລຍະເວລາຂອງການປົກຄອງຂອງພວກເຂົາ, ແມ່ນບໍ່? ເນາະ, ເຊັ່ນຕົວຢ່າງວ່າທ່ານຈິມມີ ຄາເຕີ ຫຼືວ່າໂຣນັລ ເຣແກນ ແມ່ນບໍ່? ທີ່ພວກເພິ່ນປົກຄອງຢູ່ໃນຊຸມປີ 80 ມັນເປັນຊ່ວງໄລຍະເວລາທີ່ອາເມລິກາຈະເລີນຮຸ່ງເຮືອງແທ້ໆ ແມ່ນບໍ່? ແລະ ພວກເຂົາສາມາດທີ່ຈະປົກຄອງແຊງໜ້າບັນດາປະເທດມະຫາອຳນາດແບບຣັດເຊຍໃນຍຸກສົງຄາມເຢັນ. ດັ່ງນັ້ນເນາະ, ພຽງແຕ່ຊື່ຂອງພວກເພິ່ນ, ປະຫວັດສາດທັງໝົດນີ້ແມ່ນຢູ່ພາຍໃຕ້ການປົກຄອງຂອງພວກເພິ່ນ. ລຳດັບເຊື້ອສາຍແມ່ນບົດສະຫຼຸບທີ່ຫຍໍ້ສ່ວນເຂົ້າມາ. ມັນຄືກັບການຫຍໍ້ສ່ວນທີ່ໃນໄຟລ໌ເອກະສານທີ່ອັດເຂົ້າຢູ່ໃນແຟ້ມຂອງຊິບ ແມ່ນບໍ່? ແລະ ເຮັດໃຫ້ມັນສັ້ນລົງ, ມີພື້ນທີ່ຈັດເກັບທີ່ນ້ອຍລົງ, ແຕ່ມັນຍັງຄົງຄົບຖ້ວນບໍລິບູນໃນທາງໃນນັ້ນ. ເພາະວ່າພະເຈົ້າບໍ່ສາມາດຂຽນທຸກສິ່ງທຸກຢ່າງລົງຢູ່ໃນພະຄຳພີໄດ້, ແມ່ນບໍ່? ດັ່ງນັ້ນເນາະ, ອັນທີສອງ, ເປັນຫຍັງພວກເຮົາຕ້ອງສຶກສາລຳດັບເຊື້ອສາຍຂອງມະຫາປຸໂລຫິດ? ກໍເພາະວ່າມັນເປັນຄຳສັ່ງຂອງພະເຈົ້າ, ມັນເປັນຄຳສັ່ງຂອງອົງພະຜູ້ເປັນເຈົ້າ, ພີ່ນ້ອງ. ດັ່ງນັ້ນພວກເຮົາເວົ້າວ່າ ພວກເຮົາຕ້ອງການຕິດຕາມພະເຈົ້າ, ພວກເຮົາຕ້ອງການເຊື່ອຟັງພະອົງ, ແຕ່ພະເຈົ້າສັ່ງໃຫ້ພວກເຮົາຕ້ອງໄດ້ສຶກສາລຳດັບເຊື້ອສາຍ ເພື່ອຄວາມເຂົ້າໃຈທີ່ແຈ່ມແຈ້ງ. ແລະ ຈົນເຖິງປັດຈຸບັນນີ້ເນາະ, ພວກເຂົາ, ລຳດັບເຊື້ອສາຍເຫຼົ່ານັ້ນ, ບັນດາຊື່ເຫຼົ່ານັ້ນ ຖືກ ມອງຂ້າມ, ຖືກປະຖິ້ມໄວ້ຂ້າງຫຼັງ, ຖືກຂ້າມໄປສຶກສາເລື່ອງລາວອື່ນໆ, ແຕ່ບໍ່ໄດ້ລົງເລິກຢູ່ທີ່ລຳດັບເຊື້ອສາຍຂອງພວກເຂົາ. ແຕ່ໃນພະຄຳ ພະບັນຍັດ 2 ບົດທີ 32 ຂໍ້ 7 ກ່າວວ່າ, ຈົ່ງພິຈາລະນາປີຂອງທຸກລຸ້ນຄົນ. ສະນັ້ນ, ຈົ່ງຈື່ວັນເວລາເກົ່າ ແລະ ຫຼັງຈາກນັ້ນ ພະຄຳພີກໍກ່າວວ່າ, ຈົ່ງພິຈາລະນາປີຂອງທຸກລຸ້ນຄົນ. ສະນັ້ນເນາະພີ່ນ້ອງ, ຄຳວ່າພິຈາລະນາໃນພາສາເຮັບເລີ ແມ່ນ ບີນູ ດໍວາດໍ ບີນູ ດໍວາດໍ. ສະນັ້ນຄຳວ່າບີນູ ມັນໝາຍຄວາມວ່າການພິຈາລະນາ ແລະ ຄຳວ່າຊານອດ ມັນໝາຍຄວາມວ່າເປັນການສອບຖາມ, ມັນໝາຍຄວາມວ່າເປັນການສືບສວນ, ຮຽນຮູ້ແບບເຊີງເລິກເຂົ້າໄປ. ສະນັ້ນ ນີ້ແມ່ນຄຳສັ່ງ, ນີ້ແມ່ນຄຳສັ່ງ ໃຫ້ພີ່ນ້ອງຈື່ໄວ້ວ່າ ນີ້ແມ່ນຄຳສັ່ງຂອງອົງພະຜູ້ເປັນເຈົ້າ. ນີ້ເປັນຄຳສັ່ງທີ່ມີຄວາມຈຳເປັນເນາະ, ມັນມີຄວາມຈຳເປັນທີ່ເຮົາຈະຕ້ອງໄດ້ສຶກສາຮຽນຮູ້ພິຈາລະນາຢ່າງຖ່ອງແທ້ ແລະ ເຮົາຈຳເປັນຈະຕ້ອງໄດ້ມີການຄົ້ນຄວ້າ ສອບຖາມ ເຈາະຈີ້ມ ສືບສວນໃຫ້ຮູ້ແບບເລິກເຊິ່ງ. ແລະ ຫຼັງຈາກນັ້ນເນາະ ກໍມີຄຳວ່າ ດໍວາດໍ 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 ແມ່ນລຸ້ນຄົນ ຫຼືວ່າແມ່ນລຸ້ນ ແຕ່ລະລຸ້ນຄົນ ແລະ ທຸກໆລຸ້ນຄົນ ເມື່ອພີ່ນ້ອງໄດ້ຮຽນຮູ້ແຕ່ລະລຸ້ນຄົນ ລະບຸແຕ່ລະລຸ້ນຄົນແລ້ວ ມັນເວົ້າກ່ຽວກັບລຳດັບເຊື້ອສາຍ. ສະນັ້ນ ລຳດັບເຊື້ອສາຍ ພະເຈົ້າກຳລັງສັ່ງໃຫ້ພວກເຮົາສຶກສາທຸກໆປີເນາະ ກ່ຽວກັບວັນ ປີ ວັນທີ ລຳດັບເຫດການຂອງລຳດັບເຊື້ອສາຍວົງຕະກຸນເຫຼົ່ານັ້ນ ເພາະວ່າພາຍໃນມີການປິດບັງການບໍລິຫານປະຫວັດສາດແຫ່ງການໄຖ່ຂອງອົງພະຜູ້ເປັນເຈົ້າ ທີ່ຖືກຂຽນໄວ້ ທີ່ຖືກສ້ອນໄວ້ຢູ່ໃນພະຄຳຂອງອົງພະຜູ້ເປັນເຈົ້ານັ້ນ. ພາຍໃນວັນທີເນາະ ພາຍໃນລຳດັບເວລາ ພາຍໃນເຫດການຕ່າງໆທີ່ເກີດຂຶ້ນ ພວກເຮົາເຫັນວ່າພະເຈົ້າໄດ້ພົວພັນກັບມະນຸດຊາດແບບໃດ? ພະອົງໄດ້ເຮັດວຽກງານກ່ຽວກັບພະປະສົງຂອງພະອົງໃນປະຫວັດສາດແຫ່ງການໄຖ່ມະນຸດຊາດແນວໃດ? ແລະ ເມື່ອພວກເຮົາເຮັດການຄິດໄລ່ໄລຍະເວລາເຫຼົ່ານັ້ນແລ້ວ ພວກເຮົາຈະຄົ້ນພົບພະປະສົງຂອງອົງພະຜູ້ເປັນເຈົ້າ ແລະ ກະວຽກງານອັນສູງສົ່ງຂອງພະອົງໃນປະຫວັດສາດແຫ່ງການໄຖ່ບາບນັ້ນໄດ້ຫຼາຍຂຶ້ນ. ແລະ ດັ່ງນັ້ນ ຢູ່ໃນທີ່ນີ້ເນາະ ພວກເຮົາເຫັນວ່າລຳດັບເຊື້ອສາຍມັນເປັນຄຳສັ່ງທີ່ເຮົາຕ້ອງຮັບມາຈາກອົງພະຜູ້ເປັນເຈົ້າ ໃນສິ່ງທີ່ເຮົາຕ້ອງເຮັດວ່າ ພວກເຮົາກຳລັງສຶກສາລຳດັບເຊື້ອສາຍຂອງປະໂລຫິດ ມະຫາປະໂລຫິດ. ລຳດັບເຊື້ອສາຍຂອງມະຫາປະໂລຫິດ ແມ່ນພົບຢູ່ໃນພະທຳ 1 ຂ່າວຄາວ ບົດທີ 6 ບົດທີ 3 ແລ້ວກະຈົນຮອດບົດທີ 15 ແລະ ສິ່ງທີ່ສຳຄັນກ່ຽວກັບເລື່ອງນີ້ແມ່ນລຳດັບເຊື້ອສາຍຂອງນັກຂຽນຂ່າວຄາວ ນັກຂຽນຂອງພະທຳຂ່າວຄາວ ແລະ ແມ່ນວ່າຖ້າພີ່ນ້ອງເບິ່ງປະຫວັດສາດຕັ້ງແຕ່ອາດາມຈົນເຖິງການກັບມາຂອງອົງພະເຢຊູຄຣິດ, ປະຫວັດສາດທັງໝົດຈະມີໄລຍະເວລາປະມານ 3600 ປີ. ແລະ ນັ້ນເປັນຊ່ວງໄລຍະເວລາທີ່ຖືກຫຍໍ້ເຂົ້າຢູ່ໃນລຳດັບເຊື້ອສາຍຂອງເນາະ ຢູ່ໃນພະທຳຂ່າວຄາວນັ້ນ. ສິ່ງສຳຄັນແມ່ນບ່ອນທີ່ເຊື້ອສາຍນີ້ປາກົດຂຶ້ນ ແລະ ມັນໄດ້ຖືກປາກົດຂຶ້ນຫຼັງຈາກຊຸມປີ 70 ຂອງການເປັນສະເຫຼີຍເສິກຢູ່ໃນບາບິໂລນ. ດັ່ງນັ້ນ ພີ່ນ້ອງຕ້ອງເຂົ້າໃຈສະພາບການທາງດ້ານປະຫວັດສາດທີ່ພວກເຂົາໄດ້ໃຊ້ເວລາ 70 ປີໃນການເປັນສະເຫຼີຍຢູ່ໃນກຸງບາບິໂລນນັ້ນ. ພວກເຂົາໄດ້ກັບມາ. ນັກວິຊາການສ່ວນໃຫຍ່ເຊື່ອວ່າມັນແມ່ນເອສຣາທີ່ເປັນຜູ້ທີ່ລວບລວມພັນທະສັນຍາເດີມເຂົ້າໄວ້ນຳກັນ ແລະ ລາວເນາະ ໄດ້ລວບລວມເຊື້ອສາຍ ລຳດັບເຊື້ອສາຍເຫຼົ່ານີ້. ແລະ ເຫດຜົນທີ່ລາວໄດ້ລວບລວມເຊື້ອສາຍ ລຳດັບເຊື້ອສາຍເຫຼົ່ານີ້ ແມ່ນເພື່ອປະຊາຊົນອາດຈະລືມຮາກຖານທາງຈິດວິນຍານຂອງພວກເຂົາ. ແລະ ພາລະກິດທີ່ພະເຈົ້າໄດ້ມອບໃຫ້ແກ່ພວກເຂົາ ແລະກະລວມທັງພັນທະສັນຍາຂອງອົງພະຜູ້ເປັນເຈົ້າ ທີ່ມີໄວ້ສຳລັບປະຊາຊົນຂອງພະອົງ. ໃນພະທຳປະຖົມມະການບົດ 3 ຂໍ້ທີ 15 ບອກວ່າ ທີ່ພະເຈົ້າໄດ້ມອບໃຫ້ແກ່ພວກເຂົາ. ແນ່ນອນວ່າພັນທະສັນຍາທີ່ແຕກຕ່າງກັນໄດ້ຖືກສ້າງຕັ້ງຂຶ້ນ ໄດ້ຖືກຕັ້ງຂຶ້ນ, ແຕ່ພວກເຂົາທັງໝົດກຳລັງເວົ້າກ່ຽວກັບສິ່ງດຽວກັນ. ພະເຢຊູຄຣິດແມ່ນວຽກງານແຫ່ງການໄຖ່ບາບ ແລະ ການສະເດັດມາຄັ້ງທີສອງ. ດັ່ງນັ້ນ ເຊື້ອສາຍນີ້ປາກົດຂຶ້ນຫຼັງຈາກຊຸມປີ 70 ແລະ ສິ່ງນີ້ບອກພວກເຮົາວ່າ ເຖິງວ່າຈະມີບາບ, ການບໍ່ເຊື່ອຟັງ, ການບໍ່ເຊື່ອຟັງຂອງຊົນຊາດອິດສະຣາເອນ, ພະເຈົ້າບໍ່ໄດ້ປະຖິ້ມພວກເຂົາ, ແຕ່ເຖິງແມ່ນວ່າຫຼັງຈາກ 70 ປີ ພະເຈົ້າຍັງຄົງຮັກສາພັນທະສັນຍາຂອງພະອົງ ແລະ ພະເຈົ້າຍັງຄົງຟື້ນຟູພວກເຂົາ ແລະ ນຳພວກເຂົາກັບຄືນສູ່ແຜ່ນດິນທີ່ພະເຈົ້າໄດ້ຊົງສັນຍາໄວ້. ເຊື້ອສາຍນີ້ແມ່ນຫຼັກຖານວ່າ ເຖິງວ່າຈະມີໄລຍະເວລາແຫ່ງຄວາມມືດ, ຄວາມມືດມົວ, ປະຫວັດສາດຂອງການໄຖ່ບາບໄດ້ດຳເນີນໄປຢ່າງຕໍ່ເນື່ອງ ແລະ ສົມບູນ, ໂດຍບໍ່ມີການຍຶດຄອງໃດໆ. ແລະ ນັ້ນແມ່ນເຫດຜົນທີ່ວ່າລຳດັບວົງຕະກຸນເນາະ, ລຳດັບວົງຕະກຸນໃນເຊື້ອສາຍນີ້ແມ່ນອີງໃສ່ເຜົ່າເລວີ, ຊຶ່ງແມ່ນເຜົ່າມະຫາປະໂລຫິດ ແລະ ມີເຜົ່າຢູດານຳເນາະ ແລະ ຜ່ານລຳດັບເຊື້ອສາຍຂອງມະຫາປະໂລຫິດນີ້ ເຮົາສາມາດເຂົ້າໃຈໂລກແຫ່ງຈິດວິນຍານໄດ້. ມະຫາປະໂລຫິດເຫຼົ່ານີ້ແມ່ນຜູ້ທີ່ຮັບຜິດຊອບສິ່ງຕ່າງໆທາງດ້ານຈິດວິນຍານ ແລະ ການນະມັດສະການອົງພະຜູ້ເປັນເຈົ້າ. ແລະ ຜ່ານລຳດັບເຊື້ອສາຍຂອງພົງສາວະດານເຫຼົ່ານີ້ ພວກເຮົາສາມາດເຂົ້າໃຈການໄຫຼຂອງ ໝາຍເຖິງຄວາມຕໍ່ເນື່ອງຂອງບຸດຫົວປີຂອງອົງພະຜູ້ເປັນເຈົ້າ ແລະກະການໄຫຼຂອງໂລກທາງຈິດວິນຍານ, ບ່ອນທີ່ພະປະສົງຂອງອົງພະຜູ້ເປັນເຈົ້າ ແລະກະວຽກງານຂອງພະອົງເຈົ້າຕັ້ງຢູ່. ເຮົາຈະໄດ້ຮຽນຮູ້ນຳກັນວ່າມັນມີຄວາມລື່ນໄຫຼຂະໜາດໃດ. ແລະ ນັ້ນແມ່ນເຫດຜົນທີ່ພວກເຮົາກຳລັງສຶກສາລຳດັບເຊື້ອສາຍ, ລຳດັບເຊື້ອສາຍຂອງພະທຳຂ່າວຄາວ ຕາມລຳດັບເຊື້ອສາຍຂອງມະຫາປະໂລຫິດ. ແລະ ດັ່ງນັ້ນ ມັນເປັນສິ່ງສຳຄັນຫຼາຍສຳລັບພວກເຮົາທີ່ຈະຕ້ອງໄດ້ສຶກສາຮຽນຮູ້ຢ່າງເລິກເຊິ່ງ. ຂ້າພະເຈົ້າເຊື່ອວ່າເຮົາຈະໄດ້ຮຽນຮູ້ນຳກັນຫຼາຍຍິ່ງຂຶ້ນ ຜ່ານທາງຫົວຂໍ້ຂອງບົດສົນທະນາການແບ່ງປັນໃນວັນນີ້. ດັ່ງນັ້ນ ໃຫ້ພີ່ນ້ອງເບິ່ງທີ່ພະທຳໂລມ ບົດທີ 11 ຂໍ້ທີ 29. ພະຄຳພີຊົງກ່າວວ່າ ເມື່ອອົງພະຜູ້ເປັນເຈົ້າເອີ້ນພວກເຮົາ, ພະອົງບໍ່ປະຖິ້ມພວກເຮົາ. ສະນັ້ນ ຢູ່ໃນພະທຳໂລມບົດທີ 11 ຂໍ້ທີ 29 ພະເຈົ້າບໍ່ປ່ຽນໃຈກ່ຽວກັບການຊົງເລືອກ ແລະ ການໃຫ້ຂອງປະທານ. ແລະ ດັ່ງນັ້ນ ເມື່ອພະເຈົ້າເອີ້ນພວກເຮົາ, ເມື່ອພະອົງເອີ້ນເອົາພວກເຮົາ, ເມື່ອພະອົງສ້າງພັນທະສັນຍາ, ພະອົງບໍ່ໄດ້ປະຖິ້ມພວກເຮົາ. ແລະ ແມ້ວ່າພວກເຮົາເຮັດບາບ ເພື່ອພວກເຮົາບໍ່ເຊື່ອຟັງ ຫຼືວ່າພວກເຮົາເຮັດຜິດພາດໄປຈາກທາງຂອງອົງພະຜູ້ເປັນເຈົ້າກໍຕາມ, ແຕ່ວ່າຂອງປະທານ ແລະ ການຊົງເອີ້ນຂອງອົງພະຜູ້ເປັນເຈົ້າກໍບໍ່ສາມາດທີ່ຈະປ່ຽນແປງໄດ້. ພະອົງຈະບໍ່ປ່ຽນແປງ, ພະອົງຍັງຄົງຍຶດໝັ້ນໃນພວກເຮົາຈົນເຖິງທີ່ສຸດ. ມັນແມ່ນພວກເຮົາເອງທີ່ໜີຈາກນ້ຳພະໄທຂອງອົງພະຜູ້ເປັນເຈົ້າ. ມັນແມ່ນພວກເຮົາທີ່ເລືອກທີ່ຈະໜີອອກຈາກພະພັກຂອງພະອົງ. ແຕ່ພວກເຮົາຍັງຄົງຕ້ອງດຳເນີນຊີວິດໄປກັບອົງພະຜູ້ເປັນເຈົ້າ. ແລະ ພວກເຮົາຈະບໍ່ເປັນເໝືອນກັບກາອິນທີ່ໜີຈາກພະພັກຂອງອົງພະຜູ້ເປັນເຈົ້າເນາະ. ດັ່ງນັ້ນ ຂ້າພະເຈົ້າອະທິຖານວ່າ ພວກເຮົາຈະສາມາດດຳລົງຊີວິດຜ່ານຜ່າການທົດລອງ ແລະ ຄວາມຍາກລຳບາກທີ່ມີໃນຊີວິດຂອງພວກເຮົາ. ພວກເຮົາຈະຜ່ານຜ່າມັນໄປໂດຍພະຜູ້ເປັນເຈົ້າ ຜູ້ຊົງຮັກສາພວກເຮົາໄວ້ ແລະ ເສີມກຳລັງພວກເຮົາຂຶ້ນຈົນເຖິງທີ່ສຸດ. ແລະ ຂ້າພະເຈົ້າອະທິຖານຂໍການອວຍພອນໃນພະນາມຂອງອົງພະຜູ້ເປັນເຈົ້າ. ອາແມນ. ອັນທີສອງເນາະພີ່ນ້ອງ, ພວກເຮົາຈະມາພິຈາລະນາມະຫາປະໂລຫິດ. ດັ່ງນັ້ນ, ພວກເຮົາຈະໄດ້ສຶກສາກ່ຽວກັບຄວາມສຳຄັນຂອງການສຶກສາລຳດັບເຊື້ອສາຍ ວ່າມັນມີຄວາມສຳຄັນຫຼາຍໜ້ອຍຂະໜາດໃດ. ໃນຄວາມເປັນຈິງແລ້ວ, ພະຄຳພີທັງໝົດແມ່ນລຳດັບເຊື້ອສາຍ, ແມ່ນກ່ຽວກັບເລື່ອງຂອງລຳດັບເຊື້ອສາຍທັງນັ້ນ. ມັນເລີ່ມຕົ້ນດ້ວຍລຳດັບເຊື້ອສາຍ ແລະ ມັນມີລຳດັບເຊື້ອສາຍຢູ່ທາງກາງຂອງພະຄຳພີ ແລະ ກະພະຄຳພີໃໝ່ກະເລີ່ມຕົ້ນດ້ວຍລຳດັບເຊື້ອສາຍຄືກັນ. ຢູ່ໃນລຳດັບກາງຂອງພະຄຳພີກະເວົ້າກ່ຽວກັບລຳດັບເຊື້ອສາຍ. ເລີ່ມຕົ້ນຂອງພະຄຳພີໃໝ່ກະເວົ້າກ່ຽວກັບລຳດັບເຊື້ອສາຍເຊັ່ນກັນ. ມັນສິ້ນສຸດພະຄຳພີກະດ້ວຍລຳດັບເຊື້ອສາຍ. ມັນເປັນໜັງສືເຫຼັ້ມໃຫຍ່ເຫຼັ້ມໜຶ່ງຂອງຊີວິດ. ລຳດັບເຊື້ອສາຍຂອງທຸກຄົນທີ່ໄດ້ຮັບການໄຖ່ ແລະ ດັ່ງນັ້ນພວກເຮົາກຳລັງສຶກສາລຳດັບເຊື້ອສາຍຂອງມະຫາປະໂລຫິດເນາະ. ສະນັ້ນໃຫ້ພວກເຮົາມາສຶກສາເລື່ອງລາວຂອງມະຫາປະໂລຫິດນຳກັນ. ມີສອງສຳນວນສຳລັບມະຫາປະໂລຫິດເນາະ, ມະຫາປະໂລຫິດໃນພາສາເຮັບເລີ. ສະນັ້ນ ຄຳວ່າ ໂຄເຮັນກາໂດ ໂຄເຮັນກາໂດ ແລ້ວກະມີ ໂຄເຮັນໂຣຊ ໂຄເຮັນໂຣຊ ມັນໝາຍເຖິງປະໂລຫິດທີ່ມີກຽດ ໂຄເຮັນໂຣຊ ແລະ ຄຳວ່າ ໂຄເຮັນ ໝາຍເຖິງປະໂລຫິດແບບຊັດເຈນ. ໂຣຊ ໂຣຊ ຕົວນີ້ແມ່ນໝາຍເຖິງປະໂລຫິດຫົວໜ້າ ຫຼືວ່າຫົວໜ້າປະໂລຫິດ ຫຼືວ່າອາດຈະເປັນຄວາມໝາຍຄືກັນກັບປະໂລຫິດຄົນທຳອິດເນາະ ຫຼືວ່າຫົວໜ້າປະໂລຫິດໃຫຍ່ນັ້ນ. ສະນັ້ນນີ້ແມ່ນສອງຄຳ ແມ່ນສອງສຳນວນສຳລັບມະຫາປະໂລຫິດເນາະ ໂຄເຮັນກາໂດ ແລະ ໂຄເຮັນໂຣຊ. ເມື່ອພວກເຮົາເບິ່ງມະຫາປະໂລຫິດເຫຼົ່ານີ້ ແລະ ບົດບາດຕ່າງໆ, ພວກເພິ່ນມີບົດບາດທີ່ແຕກຕ່າງກັນ. ກ່ອນອື່ນໝົດ, ບົດບາດຂອງມະຫາປະໂລຫິດແມ່ນຫຍັງພີ່ນ້ອງ? ມັນກໍຄືການນຳພາໃນການນະມັດສະການ, ໃນການຖວາຍບູຊາ. ສະນັ້ນ ຖ້າພີ່ນ້ອງເບິ່ງໃນພະທຳເຮັບເລີບົດ 8 ຂໍ້ທີ 3, ຂ້າພະເຈົ້າຈະກັບໄປເບິ່ງກ່ຽວກັບພະຄຳພີເຮັບເລີບົດ 8 ຂໍ້ 3 ພາຍຫຼັງເນາະ. ແຕ່ວ່າ ນະຕອນນີ້ ເຮົາມາອ່ານໃນພະທຳເຮັບເລີບົດ 9 ຂໍ້ 7. ພວກມະຫາປະໂລຫິດຮັບຜິດຊອບສິ່ງຕ່າງໆໃນພະວິຫານ, ທຳຄວາມສະອາດວິຫານ, ຮັບໃຊ້ໃນພະວິຫານ. ພວກເຂົາແມ່ນຜູ້ທີ່ນຳພາການນະມັດສະການ, ແມ່ນຜູ້ທີ່ໃຫ້ພະຄຳ, ຜູ້ທີ່ນຳພາການສັນລະເສີນ. ແລະ ດັ່ງນັ້ນ ສິ່ງເຫຼົ່ານີ້ແມ່ນການນຳພາຂອງມະຫາປະໂລຫິດ ທີ່ເພິ່ນໄດ້ນຳພາປະຊາຊົນຂອງພະຜູ້ເປັນເຈົ້າໃນດ້ານຈິດວິນຍານເນາະ ແລະ ໂດຍສະເພາະ ນີ້ແມ່ນສິ່ງສຳຄັນຫຼາຍ, ປີລະຄັ້ງເນາະ ໃນເດືອນທີ 7 ແລະ ຕ້ອງເປັນວັນທີ 10. ດັ່ງທີ່ພີ່ນ້ອງຮັບຮູ້, ນີ້ແມ່ນວັນແຫ່ງການໄຖ່ບາບເນາະ ແລະ ມີພຽງແຕ່ມະຫາປະໂລຫິດເທົ່ານັ້ນ ໄປໃນສະຖານທີ່ອັນສັກສິດທີ່ສຸດ. ສະນັ້ນມີຫໍເຕັນເນາະພີ່ນ້ອງເນາະ, ສະຖານທີ່ສັກສິດ ແລ້ວກະມີບ່ອນທີ່ ສະຖານທີ່ສັກສິດຊັ້ນໃນ ແລ້ວກະຊັ້ນນອກ. ມີຜ້າມ່ານແມ່ນບໍ່? ມີຜ້າກັ້ງທີ່ປິດບັງສະຖານທີ່ທາງໃນໄວ້. ແຕ່ວ່າເມື່ອອີງຕາມໜັງສືເຫຼັ້ມທີ 6 ມະຫາປະໂລຫິດໄດ້ໄປທີ່ນັ້ນປີລະຄັ້ງ. ແລະ ພີ່ນ້ອງຮູ້ບໍ່ວ່າຢ່າງໜ້ອຍສີ່ເທື່ອທີ່ລາວໄປປະຕິບັດໜ້າທີ່ຂອງລາວ ແລະ ສິ່ງທີ່ລາວເຮັດແມ່ນລາວເຮັດການໄຖ່ບາບສຳລັບຕົວຂອງມະຫາປະໂລຫິດເອງ ແລະ ກະເຮັດການໄຖ່ບາບສຳລັບປະຊາຊົນຂອງອົງພະຜູ້ເປັນເຈົ້າ. ສະນັ້ນ ນີ້ຈຶ່ງແມ່ນວັນແຫ່ງການໄຖ່ບາບ ແລະ ເນື້ອໃນທີ່ພົບໃນພະທຳລະບຽບເລວີເນາະ, ລະບຽບເລວີ ບົດທີ 16 ຂໍ້ທີ 29 ແລະ ບົດທີ 16 ຂໍ້ທີ 12. ສະນັ້ນພວກເຮົາຈະມາສຶກສາຂໍ້ພະຄຳພີເຫຼົ່ານີ້ຮ່ວມກັນ. ກ່ອນອື່ນໝົດ ໃຫ້ພວກເຮົາໄປທີ່ພະທຳເຮັບເລີບົດ 8 ຂໍ້ 3 ກັນກ່ອນເນາະ. ມີຄວາມໝາຍທີ່ຍິ່ງໃຫຍ່ທີ່ຊ່ອນຢູ່ໃນຂໍ້ພະຄຳພີເຫຼົ່ານີ້. ມັນມີຄວາມເລິກເຊິ່ງຫຼາຍຢູ່ໃນຂໍ້ພະຄຳພີເຫຼົ່ານີ້. ໃຫ້ພວກເຮົາອ່ານຮ່ວມກັນ. ເຮັບເລີບົດ 8 ຂໍ້ 3. ເພາະວ່າມະຫາປະໂລຫິດທຸກຄົນໄດ້ຮັບການແຕ່ງຕັ້ງເພື່ອໃຫ້ຖວາຍຂອງທານ ແລະ ຂ້າສັດບູຊາແກ່ພະເຈົ້າ. ດັ່ງນັ້ນ, ມະຫາປຸໂລຫິດຜູ້ນີ້ຈຶ່ງຈຳເປັນຕ້ອງມີສິ່ງຂອງຖວາຍແກ່ພະເຈົ້າເໝືອນກັນ. ສະນັ້ນເນາະ ມະຫາປຸໂລຫິດຈຶ່ງຖວາຍຂອງຂວັນ ແລະ ເຄື່ອງບູຊາ. ພວກເຂົາຮັບຜິດຊອບການນະມັດສະການ. ແລະ ໃຫ້ພວກເຮົາໄປເບິ່ງໃນພະທຳເຮັບເຣີບົດ 9 ຂໍ້ 7. ສ່ວນຫ້ອງຊັ້ນໃນ ມີແຕ່ມະຫາປຸໂລຫິດຜູ້ດຽວເທົ່ານັ້ນທີ່ເຂົ້າໄປໄດ້ ແລະ ເພິ່ນເຂົ້າໄປໄດ້ປີລະເທື່ອເທົ່ານັ້ນ. ເພິ່ນຕ້ອງນຳເລືອດສັດເຂົ້າໄປຖວາຍແກ່ພະເຈົ້າສຳລັບຕົນເອງ ແລະ ເພື່ອຄວາມຜິດໂດຍບໍ່ເຈດຕະນາຂອງປະຊາຊົນ. ສະນັ້ນເນາະພີ່ນ້ອງ, ອັນທີສອງທີ່ກຳລັງເວົ້າກ່ຽວກັບສະຖານທີ່ສັກສິດທີ່ສຸດເນາະ ຫຼືວ່າຫ້ອງຊັ້ນໃນ. ຫ້ອງຊັ້ນໃນນີ້ແມ່ນປີລະຄັ້ງຂອງວັນທີ 10 ເດືອນທີ 7. ໃຫ້ພວກເຮົາໄປເບິ່ງຢູ່ໃນພະທຳລະບຽບເລວີ ບົດທີ 16 ຂໍ້ທີ 29. ພະຄຳພີນີ້ແມ່ນບອກກ່ຽວກັບວັນທີ. ຂໍ້ທີ 12 ສະແດງໃຫ້ເຫັນເຖິງວິທີທີ່ພວກເຂົາໄດ້ເຂົ້າໄປໃນຄັ້ງທຳອິດດ້ວຍເຄື່ອງຫອມກຳຍານ ແລະ ໝໍ້ຂາງທີ່ມີຖ່ານໄຟລຸກແດງ. ໃຫ້ເຮົາມາອ່ານໃນພະທຳລະບຽບເລວີເນາະ ບົດທີ 16 ຂໍ້ທີ 29. ລະບຽບການດັ່ງກ່າວນີ້ໃຫ້ຍຶດຖືໄວ້ທຸກຍຸກທຸກສະໄໝສືບໄປ. ໃນວັນທີ 10 ຂອງເດືອນທີ 7 ຊາວອິດສະຣາເອນກັບຊາວຕ່າງດ້າວທີ່ອາໄສຢູ່ທ່າມກາງພວກເຈົ້າ ຕ້ອງຖືສິນອົດອາຫານ ແລະ ບໍ່ຕ້ອງເຮັດວຽກທຳງານໃດໆທັງສິ້ນ. ສະນັ້ນພີ່ນ້ອງ, ນີ້ແມ່ນວັນລຶບລ້າງບາບໃນເດືອນທີ 7 ແລະກະວັນທີ 10 ເປັນວັນລຶບລ້າງບາບພີ່ນ້ອງ. ແຕ່ສິ່ງທີ່ໜ້າສົນໃຈແມ່ນຢູ່ໃນຂໍ້ທີ 12 ເພິ່ນໄດ້ເອົາຖາດເຜົາ, ມັນຄືກັນກັບໝໍ້ ຫຼືເວົ້າອີກຢ່າງໜຶ່ງຄືໝໍ້ຂາງທີ່ມີຖ່ານລຸກໄໝ້ຢູ່. ລອງຄິດເບິ່ງວ່າ ລາວເອົາໝໍ້ຂາງ, ເອົາຖ່ານໄຟຈາກແທ່ນບູຊາ, ເຄື່ອງເຜົາບູຊາ, ລາວໄດ້ປະສົມກັນກັບເຄື່ອງຫອມ. ສະນັ້ນມະຫາປຸໂລຫິດອົງນີ້ນະ, ຂ້າພະເຈົ້າຕ້ອງຂໍໂທດເນາະ, ບໍ່ສາມາດທີ່ຈະແຕ້ມຮູບໄດ້. ລາວກຳລັງຖືກະຖາງໄຟນີ້ໄປແມ່ນບໍ່? ເອົາຖ່ານໄຟຈາກແທ່ນບູຊາທີ່ມີເຄື່ອງເຜົາບູຊານັ້ນໄປນຳ, ປະສົມກັບເຄື່ອງຫອມ ແລະກະມັນເປັນຄວັນເນາະ. ພີ່ນ້ອງຈິນຕະນາການເບິ່ງວ່າມັນເປັນຄວັນ ຄືກັນກັບເມກແມ່ນບໍ່? ຄືກັນກັບຄວັນໄຟ ແລະ ລາວໄດ້ເຂົ້າໄປໃນສະຖານທີ່ອັນສັກສິດທີ່ສຸດ ກໍຄືຫ້ອງຊັ້ນໃນນັ້ນ. ແລະ ໃຫ້ເຮົາມາເບິ່ງຢູ່ໃນຂໍ້ທີ 12 ບອກວ່າ ຢູ່ໃນຂໍ້ນີ້ມັນໜ້າສົນໃຈຫຼາຍເນາະພີ່ນ້ອງເນາະ. ໂອເຄ ໃນພະທຳລະບຽບເລວີບົດທີ 16 ຂໍ້ທີ 12 ບອກວ່າ ເພິ່ນຕ້ອງເອົາໝໍ້ຂາງທີ່ມີຖ່ານໄຟລຸກແດງຢູ່ຈາກແທ່ນບູຊາທີ່ຢູ່ຕໍ່ໜ້າພະຜູ້ເປັນເຈົ້າ ພ້ອມທັງກຳຍານທີ່ບົດໃຫ້ລະອຽດແລ້ວສອງກຳ ມາບ່ອນສັກສິດທີ່ສຸດ. ສະນັ້ນ ຂ້າພະເຈົ້າຄິດວ່າມັນຕ້ອງໄດ້ຕາກ, ບັນດາເຄື່ອງຫອມກຳຍານເຫຼົ່ານັ້ນຕ້ອງຕາກໃຫ້ແຫ້ງກ່ອນເນາະ. ສະນັ້ນ ນີ້ແມ່ນ ໃນຮູບພາບນີ້ ນີ້ແມ່ນວິຫານຂອງອົງພະຜູ້ເປັນເຈົ້າເນາະ ແລະກະນີ້ແມ່ນທາງທິດຕາເວັນອອກ ແລະກະນີ້ແມ່ນປະຕູແມ່ນບໍ່? ທັນທີທີ່ເຂົ້າໄປ ນີ້ແມ່ນແທ່ນບູຊາສຳລັບເຄື່ອງບູຊາເນາະ, ສຳລັບເຄື່ອງເຜົາບູຊາ ແລະ ນີ້ແມ່ນສະຖານທີ່ອັນສັກສິດທີ່ສຸດເນາະ, ຫ້ອງຊັ້ນໃນ. ຢູ່ທາງໜ້າຜ້າມ່ານກໍມີແທ່ນບູຊາເຄື່ອງຫອມ ແລະ ບັນດາປະໂລຫິດນີ້ເນາະ, ມະຫາປຸໂລຫິດຕ້ອງໄດ້ຜ່ານຜ້າມ່ານ ແລະ ເພິ່ນຈຶ່ງໄດ້ສາມາດເຂົ້າໄປໃນສະຖານທີ່ອັນສັກສິດທີ່ສຸດໃນພະວິຫານຂອງພະເຈົ້າໄດ້. ແລະ ບັດນີ້ເນາະພີ່ນ້ອງ, ສິ່ງທີ່ໜ້າສົນໃຈແມ່ນທັງໝົດນີ້ເປັນຄຳ, ທັງໝົດນີ້ເປັນຄຳທີ່ຢູ່ໃນສະຖານທີ່ອັນສັກສິດຂອງພະເຈົ້າ. ດັ່ງນັ້ນຕອນນີ້ເນາະ ມັນຈະມີຄວັນຫຼາຍ ແລະກະການປະທັບຢູ່ຂອງອົງພະຜູ້ເປັນເຈົ້າກໍກຳລັງສະເດັດລົງມາໃນສະຖານທີ່ນັ້ນ ແລະ ນີ້ແມ່ນສິ່ງທີ່ເລັງເຖິງການສະເດັດມາຄັ້ງທີສອງຂອງອົງພະຜູ້ເປັນເຈົ້າ ບຸດມະນຸດ. ການສະເດັດລົງມາໃນເມກ ໃນການສະເດັດມາຄັ້ງທີສອງຂອງພະອົງ ນັ້ນແມ່ນສິ່ງທີ່ພີ່ນ້ອງຮູ້ບໍ່? ເມື່ອຂ້າພະເຈົ້າໄດ້ເວົ້າເຖິງກ່ຽວກັບຄວາມສຳເລັດໃນການທີ່ພວກເຮົາປ່ຽນຮູບກາຍໃໝ່, ຜູ້ຄົນໄດ້ຟື້ນຈາກຄວາມຕາຍ ແລະ ນີ້ແມ່ນຮູບພາບຂອງວຽກງານນັ້ນ. ດັ່ງນັ້ນເນາະ ພະຜູ້ເປັນເຈົ້າຈຶ່ງສະເດັດລົງມາໃນເມກ ຄືກັນກັບພູເຂົາຊີນາຍ ແມ່ນບໍ່? ເມື່ອພວກເຂົາໄດ້ຮັບພະຄຳ, ເມກໄດ້ເຕັມຢູ່ໃນອາກາດ ແລະ ມີສຽງຟ້າຮ້ອງ ແລະ ຟ້າຜ່າ ແລະ ອົງພະຜູ້ເປັນເຈົ້າໄດ້ສະເດັດລົງມາ. ພະອົງໄດ້ສະເດັດລົງມາຫາຜູ້ຄົນ ແລະ ໃນລັກສະນະດຽວກັນ ໃນເວລາສຸດທ້າຍ, ການສະເດັດມາຄັ້ງທີສອງ, ເມື່ອພະຜູ້ເປັນເຈົ້າສະເດັດມາໃນຟ້າອາກາດ, ພະອົງຈະເຮັດການໄຖ່ບາບອັນນິລັນດອນສຳລັບພວກເຮົາ. ດັ່ງນັ້ນ, ມັນຈຶ່ງເປັນສິ່ງທີ່ສົມບູນແບບ, ມັນເປັນສິ່ງທີ່ສຳເລັດແລ້ວ, ມັນຈຶ່ງເປັນເລື່ອງທີ່ບໍລິບູນແລ້ວ. ດັ່ງນັ້ນ, ພວກເຮົາຈຶ່ງບໍ່ຈຳເປັນຕ້ອງຮູ້ຫຍັງອີກກ່ຽວກັບການນະມັດສະການ. ພວກເຮົາຈະເຂົ້າໄປໃນຟ້າສະຫວັນຂອງອົງພະຜູ້ເປັນເຈົ້າແທນ. ແລະ ດັ່ງນັ້ນ, ຖ້າພີ່ນ້ອງເບິ່ງຢູ່ໃນພະທຳ ພະນິມິດບົດທີ 10 ຂໍ້ທີ 1 ຊຶ່ງກ່າວວ່າ ທູດສະຫວັນຜູ້ມີອຳນາດໄດ້ລົງມາຈາກຟ້າສະຫວັນໂດຍປົກຄຸມດ້ວຍເມກ. ແລະ ຫຼັງຈາກນັ້ນ, ໃຫ້ເຮົາເບິ່ງໃນພະທຳ ພະນິມິດບົດທີ 14 ຂໍ້ທີ 14 ບອກວ່າ ບຸດມະນຸດສະເດັດກັບມາກັບເມກສີຂາວ. ດັ່ງນັ້ນ, ມະຫາປະໂລຫິດຄົນນີ້ນະ ເມື່ອລາວເອົາໝໍ້ຂ້າງທີ່ມີໄຟລຸກໂຊຍຢູ່ເນາະ ແລະ ມີຄວັນຈາກເຄື່ອງຫອມບູຊາ, ທ່ານຮູ້ວ່າມັນຍັງເປັນຕົວແທນຂອງການອະທິຖານ. ແລະ ເມື່ອມະຫາປະໂລຫິດໄດ້ເຂົ້າໄປໃນສະຖານທີ່ອັນສັກສິດທີ່ສຸດຫ້ອງຊັ້ນໃນນັ້ນ, ໄດ້ເລັງເຖິງການໄຖ່ບາບອັນນິລັນດອນທີ່ຈະມາເຖິງຂອງອົງພະເຢຊູຄຣິດ, ຄືການສະເດັດມາຄັ້ງທີສອງຂອງພະອົງ. ແລະ ດັ່ງນັ້ນ, ພະຜູ້ເປັນເຈົ້າຈຶ່ງສະເດັດມາໃນເມກສີຂາວ, ໃນຄວັນໄຟ. ຂ້າພະເຈົ້າອະທິຖານວ່າພວກເຮົາຈະມີຄວາມເຊື່ອທີ່ຈະໄດ້ພົບພະພັກຂອງອົງພະຜູ້ເປັນເຈົ້າ, ທີ່ຈະໄດ້ພົບການສະເດັດມາຄັ້ງທີສອງຂອງພະອົງ, ພະບິດາຂອງພວກເຮົາ. ເມື່ອພະອົງສະເດັດມາໃນຟ້າອາກາດ, ຂໍໃຫ້ພວກຂ້າພະອົງທີ່ຈະເປັນຜູ້ທີ່ຕື່ນຕົວໃນການສະເດັດມາຂອງພະອົງດ້ວຍເຖີດ. ແລະ ເມື່ອພວກເຮົາເຮັດເຊັ່ນນັ້ນ, ພວກເຮົາຈະສາມາດທີ່ຈະເປັນເຈົ້າສາວທີ່ກຽມຕົວ, ກຽມພ້ອມທີ່ຈະພົບເຈົ້າບ່າວ ຄືອົງພະເຢຊູຄຣິດ. ແລະ ຂ້າພະເຈົ້າອະທິຖານຂໍການອວຍພອນໃນສິ່ງຕ່າງໆນີ້ກັບພະອົງໃນພະນາມຂອງອົງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງ, ດັ່ງນັ້ນພວກເຂົາຈຶ່ງນຳພາການນະມັດສະການ, ແມ່ນບໍ່? ບັນດາມະຫາປະໂລຫິດເຫຼົ່ານັ້ນ, ແລ້ວກໍມີການຖວາຍເຄື່ອງບູຊາ ແລະ ຢ່າງທີສອງເນາະ, ບາດນີ້ ບໍ່ພຽງແຕ່ພວກເຂົານຳການນະມັດສະການເທົ່ານັ້ນ, ແຕ່ຍັງຜ່ານລຳດັບເຊື້ອສາຍທີ່ພີ່ນ້ອງສາມາດເຂົ້າໃຈການໄຫຼຂອງໂລກແຫ່ງຈິດວິນຍານໄດ້, ການຖ່າຍທອດ, ການຕໍ່ເນື່ອງ, ຄວາມຕໍ່ເນື່ອງຂອງຊີວິດຝ່າຍໂລກແຫ່ງຈິດວິນຍານ. ອາໂລນແມ່ນມະຫາປະໂລຫິດທີ່ໄດ້ຮັບການແຕ່ງຕັ້ງໂດຍພະຜູ້ເປັນເຈົ້າເອງ. ແຕ່ອາໂລນມີລູກຊາຍສີ່ຄົນ ແລະ ດັ່ງນັ້ນ ນີ້ແມ່ນບ່ອນທີ່ລຳດັບເຊື້ອສາຍທີ່ມີຄວາມສຳຄັນຫຼາຍ ທີ່ເຮົາຈະຕ້ອງໄດ້ຮຽນຮູ້. ລູກຊາຍຄົນທຳອິດຂອງອາໂລນແມ່ນອາບິຮູ, ຄົນທີສອງແມ່ນນາດາບ, ຄົນທີສາມແມ່ນເອເລອາຊາ, ຄົນທີສີ່ແມ່ນອີທາມາ. ແຕ່ໃຜຄວນເປັນຄົນຕໍ່ໄປທີ່ຈະໄດ້ຮັບຕຳແໜ່ງຂອງມະຫາປະໂລຫິດແທນພໍ່ຂອງພວກເຂົາ? ໃນຄວາມເປັນຈິງແລ້ວມັນກໍຄວນຈະເປັນອາບິຮູເນາະ, ແຕ່ເນື່ອງຈາກວ່າອາບິຮູ ແລະ ນາດາບ ພວກເຂົາໄດ້ຖວາຍໄຟອັນບໍ່ບໍລິສຸດແກ່ອົງພະຜູ້ເປັນເຈົ້າ. ແລະ ມີຫຍັງເກີດຂຶ້ນກັບພວກເຂົາພີ່ນ້ອງ? ພວກເຂົາຖືກຂ້າ ເພາະວ່າພວກເຂົາໄດ້ຖວາຍໄຟອັນບໍ່ບໍລິສຸດແກ່ອົງພະຜູ້ເປັນເຈົ້ານັ້ນ. ແລະ ຄຳວ່າໄຟອັນບໍ່ບໍລິສຸດນັ້ນແມ່ນຫຍັງ? ພວກເຮົາຈະໄປຮຽນຮູ້ເລື່ອງນີ້ໃນພາຍຫຼັງເນາະ. ແລະ ຕອນນີ້ເຮົາຍັງເຫຼືອຢູ່ສອງຄົນ ຄືເອລີອາຊາກັບອີທາມາ. ລູກຊາຍທັງສອງຄົນນີ້ຂອງມະຫາປະໂລຫິດອາໂລນ. ພວກເຂົາທັງສອງເປັນມະຫາປະໂລຫິດ ແລະ ກໍຮ່ວມຮັບໃຊ້ໃນພະວິຫານຂອງພະເຈົ້າ. ແຕ່ສິ່ງສຳຄັນແມ່ນຜ່ານເຊື້ອສາຍຂອງເອລີອາຊາ. ສະນັ້ນ ແນ່ນອນວ່າອີທາມາກໍເປັນມະຫາປະໂລຫິດ, ກໍເປັນປະໂລຫິດຂອງພະຜູ້ເປັນເຈົ້າເຊັ່ນກັນ. ແຕ່ວ່າຖານະປະໂລຫິດໃຫຍ່ ຫຼືວ່າມະຫາປະໂລຫິດ, ແຕ່ມະຫາປະໂລຫິດໃຫຍ່ແມ່ນໄດ້ຕົກຢູ່ທີ່ເອລີອາຊາ. ດັ່ງນັ້ນ ພະພອນອັນພິເສດຂອງອົງພະຜູ້ເປັນເຈົ້າ ແລະ ການເຈີມຂອງພະເຈົ້າ ແລະ ກະວຽກງານຂອງອົງພະຜູ້ເປັນເຈົ້າໄດ້ລົງມາຜ່ານທາງເອລີອາຊາ. ຕົວຢ່າງເນາະພີ່ນ້ອງ, ຖ້າເອລີອາຊາເປັນປະໂລຫິດໃຫຍ່ ແລະ ອີທາມາເປັນປະໂລຫິດຮອງ, ແລ້ວແມ່ນໃຜທີ່ພີ່ນ້ອງຢາກຈະອະທິຖານນຳ? ເຈົ້າຢາກຈະອະທິຖານຄົນທີ່ມີພະປະສົງຂອງອົງພະຜູ້ເປັນເຈົ້າຢູ່ເທິງພວກເຂົາແມ່ນບໍ່? ເຈົ້າຢາກຈະໄປອະທິຖານຮ່ວມກັບພວກເຂົາ. ແລະ ການເຈີມຂອງອົງພະຜູ້ເປັນເຈົ້າທີ່ມີແກ່ຄົນທີ່ຖືກເລືອກນັ້ນ. ເປັນຫຍັງພວກເຮົາຈຶ່ງໄປຫາປະໂລຫິດຜູ້ອາວຸໂສ ຄືຟີລິບ ລີ ກັບວ່າ ເພາະວ່າເພື່ອທີ່ເພິ່ນຈະໄດ້ອະທິຖານເພື່ອພວກເຮົາ ແມ່ນບໍ່? ເພາະວ່າເພິ່ນເປັນຜູ້ທີ່ອົງພະຜູ້ເປັນເຈົ້າເລືອກໃຫ້ເປັນມະຫາປະໂລຫິດໃຫຍ່ຂອງໂບດຂອງພວກເຮົາ ແມ່ນບໍ່? ແລະ ເພິ່ນກໍເປັນຜູ້ທີ່ໄດ້ຮັບການເຈີມໃຫ້ເປັນປະໂລຫິດ ຜູ້ອາວຸໂສຢູ່ໃນຄຣິສຕະຈັກຂອງພວກເຮົາ. ມັນເປັນເລື່ອງລາວດຽວກັນເນາະ. ດັ່ງນັ້ນ ການເຈີມ ແລະ ຄຳອວຍພອນຈຶ່ງມາສູ່ເອລີອາຊາ. ຢູ່ໃນພະທຳຈົດເຊັດບັນຊີ ບົດ 3 ຂໍ້ 4 ແລະ ຈາກນັ້ນກໍມີໃນບົດທີ 26 ຫາ 28 ແລະ ດັ່ງນັ້ນ ຜ່ານລຳດັບເຊື້ອສາຍ ພວກເຮົາເຫັນວ່າພະປະສົງຂອງພະເຈົ້າຢູ່ຈຸດໃດ, ຢູ່ໃສ ແລະ ຈິດໃຈຂອງພະເຈົ້າຢູ່ໃສ, ໝາກຫົວໃຈຂອງພະອົງແມ່ນຢູ່ໃສ. ພວກເຮົາເຫັນວ່າການໄຫຼທາງຈິດວິນຍານກຳລັງໄຫຼໄປຢູ່ທິດທາງໃດ ແລະ ດັ່ງນັ້ນ ພະເຈົ້າຈຶ່ງເຮັດວຽກຂອງພະອົງຜ່ານທາງເອລີອາຊາ. ແນ່ນອນເນາະ, ແນ່ນອນວ່າອີທາມາກໍບໍ່ໄດ້ຖືກລະເລີຍສຳລັບຕຳແໜ່ງຂອງເຂົາ. ຕໍ່ມາເນາະ, ແລ້ວມະຫາປະໂລຫິດເອລີອາຊາໄດ້ຜ່ານອີເທມາ. ແນ່ນອນ, ຫຼັງຈາກນັ້ນພວກເຮົາຮູ້ວ່າເອລີອາຊາ ແລະ ລູກຊາຍຂອງລາວໄດ້ເສຍຊີວິດລົງ, ແມ່ນບໍ່? ດັ່ງນັ້ນພວກເຮົາເຫັນວ່າເຊື້ອສາຍບາງເຊື້ອສາຍຖືກຕັດຂາດອອກໄປ ແລະ ເຊື້ອສາຍບາງເຊື້ອສາຍໄດ້ຮັບການເຈີມໂດຍອົງພະຜູ້ເປັນເຈົ້າ ແລະ ການໄຫຼຂອງໂລກທາງຈິດວິນຍານສາມາດທີ່ຈະເຫັນໄດ້ຜ່ານທາງເຊື້ອສາຍລຳດັບເຫຼົ່ານີ້. ການໄຫຼຂອງໂລກຝ່າຍຈິດວິນຍານເຮັດໃຫ້ມີຄວາມໝາຍ. ດັ່ງນັ້ນພວກເຮົາສາມາດເຫັນບ່ອນທີ່ອົງພະຜູ້ເປັນເຈົ້າໄດ້ເຮັດວຽກຂອງພະອົງແບບໃດ ຜ່ານທາງລຳດັບເຊື້ອສາຍເຫຼົ່ານີ້. ພີ່ນ້ອງ, ຂໍໃຫ້ພວກເຮົາເບິ່ງໃນພະຄຳພີສອງສາມຂໍ້ນີ້ເນາະ. ພະທຳຈົດເຊັດບັນຊີ ບົດ 3 ຂໍ້ 4. ກ່ອນອື່ນໝົດ ພວກເຮົາອາດຈະຕ້ອງສືບຕໍ່. ຂໍໃຫ້ພວກເຮົາເບິ່ງໃນພະທຳຈົດເຊັດບັນຊີ ບົດ 3 ຂໍ້ 4 ເນາະ, ໃຫ້ເຮົາອ່ານຮ່ວມກັນ. ແຕ່ນາດາບ ແລະ ອາບີຮູໄດ້ຕາຍຕໍ່ໜ້າພະເຈົ້າຢາເວ ຕອນທີ່ພວກເຂົາໄດ້ຖວາຍໄຟອັນບໍ່ບໍລິສຸດຕໍ່ໜ້າພະເຈົ້າຢາເວ ໃນຖິ່ນແຫ້ງແລ້ງກັນດານຊີນາຍ. ພວກເຂົາບໍ່ມີລູກ, ດັ່ງນັ້ນຈຶ່ງມີແຕ່ເອລີອາຊາ ແລະ ອີທາມາເທົ່ານັ້ນທີ່ໄດ້ຮັບໃຊ້ໃນຕຳແໜ່ງປະໂລຫິດໃນຄາວທີ່ອາໂລນຍັງມີຊີວິດຢູ່. ດັ່ງນັ້ນ ນາດາບ ແລະ ອາບີຮູໄດ້ເສຍຊີວິດ ແລະ ເອລີອາຊາ ແລະ ອີທາມາໄດ້ຮັບຕຳແໜ່ງປະໂລຫິດ. ແຕ່ພວກເຮົາເຫັນວ່າ ພະເຈົ້າໃຫ້ພວກເຮົາເບິ່ງຢູ່ໃນພະທຳຈົດເຊັດບັນຊີເນາະ ບົດ 20 ຂໍ້ທີ 26 ແລະ ຂ້າພະເຈົ້າຈະອ່ານໃຫ້ພີ່ນ້ອງຟັງວ່າ ຢູ່ໃນທີ່ນັ້ນໃຫ້ເຈົ້າຖອດເຄື່ອງປະໂລຫິດຂອງອາໂລນອອກ ແລະ ສວມໃສ່ໃຫ້ເອລີອາຊາ. ອາໂລນຈະໄປ ແລະ ຕາຍຢູ່ທີ່ນັ້ນ. ແລະ ຫຼັງຈາກນັ້ນ ຖ້າເຈົ້າເບິ່ງທີ່ໃນພະທຳຈົດເຊັດບັນຊີ ບົດ 20 ຂໍ້ 28 ໂມເຊກໍຖອດເຄື່ອງຕຳແໜ່ງປະໂລຫິດອອກຈາກອາໂລນ ແລະ ສວມໃສ່ໃຫ້ເອລີອາຊາຜູ້ເປັນລູກຊາຍ. ອາໂລນຕາຍຢູ່ທີ່ຈອມພູ. ໂມເຊ ແລະ ເອລີອາຊາຈຶ່ງກັບລົງມາ. ພີ່ນ້ອງ, ພວກເຮົາເຫັນວ່າ ພະປະສົງຂອງພະເຈົ້າ ແລະ ການເຈີມຂອງອົງພະຜູ້ເປັນເຈົ້າ ໄດ້ຢູ່ກັບເອລີອາຊາຜ່ານລຳດັບເຊື້ອສາຍວົງຕະກຸນນີ້. ສະນັ້ນ ມີສອງສິ່ງທີ່ຂ້າພະເຈົ້າຢາກຈະສະຫຼຸບ. ກ່ອນອື່ນໝົດເນາະ, ມະຫາປະໂລຫິດໃນພະຄຳພີເດີມ ແມ່ນສິ່ງທີ່ເລັງເຖິງມະຫາປະໂລຫິດນິລັນດອນ. ພະເຢຊູຄຣິດຄືຜູ້ທີ່ມາໃນລຳດັບຂອງເມນຄີເຊເດັກ. ຂ້າພະເຈົ້າໄດ້ຂຽນບາງຂໍ້ລົງໄປແລ້ວເນາະ, ກໍຄືເຮັບເລີບົດ 3 ຂໍ້ 1, ເຮັບເລີບົດ 4 ຂໍ້ 14 16 ແລະ ເຮັບເລີບົດ 10 ຂໍ້ 22 ຫາ 24. ແລະ ນີ້ສະແດງໃຫ້ພີ່ນ້ອງເຫັນວ່າພະເຢຊູຄຣິດເປັນມະຫາປະໂລຫິດນິລັນດອນຂອງພວກເຮົາ. ໃຫ້ພີ່ນ້ອງສຶກສາເພີ່ມເຕີມໃນຂໍ້ພະຄຳພີເຫຼົ່ານີ້ເນາະ. ແລະ ສິ່ງສຳຄັນແມ່ນ ພວກເຮົາເປັນປະໂລຫິດຂອງພະເຈົ້າ, ພີ່ນ້ອງ. ມະຫາປະໂລຫິດນິລັນດອນຄືອົງພະເຢຊູຄຣິດ, ແຕ່ພວກເຮົາເປັນປະໂລຫິດຂອງພະເຈົ້າ. ດັ່ງນັ້ນ ມະຫາປະໂລຫິດຍັງຊີ້ໃຫ້ເຫັນເຖິງຜູ້ທີ່ເຊື່ອໄພ່ພົນໃນຍຸກສຸດທ້າຍ. ໃຫ້ພວກເຮົາເບິ່ງທີ່ພະທຳ 1 ເປໂຕ ບົດ 2 ຂໍ້ 5. ພະອົງໄດ້ເອີ້ນພວກເຮົາເປັນປະໂລຫິດກະສັດທີ່ບໍລິສຸດ ເພື່ອຖວາຍເຄື່ອງບູຊາອັນສັກສິດ. ແລະ ຈາກນັ້ນ ບົດທີ 2 ຂໍ້ 9 ອານາຈັກຂອງປະໂລຫິດ. ພະນິມິດບົດ 1 ຂໍ້ 6 ບອກວ່າ ພວກເຮົາເປັນອານາຈັກຂອງປະໂລຫິດ. ແລະ ດັ່ງນັ້ນໃນຍຸກສຸດທ້າຍ ແລະ ໃນພັນທະສັນຍາໃໝ່ ພວກເຮົາໄດ້ຖືກເອີ້ນໃຫ້ເປັນປະໂລຫິດເພື່ອຖວາຍການນະມັດສະການ ແລະ ເຄື່ອງບູຊາແກ່ອົງພະຜູ້ເປັນເຈົ້າ. ດັ່ງນັ້ນ ຜ່ານບົດຮຽນທີ່ເຮົາໄດ້ຮຽນຮູ້ໃນເລື່ອງລາວຂອງມະຫາປະໂລຫິດ, ພວກເຮົາເຫັນວ່າມີການອຸທິດຕົນອັນຍິ່ງໃຫຍ່ທີ່ເກີດຂຶ້ນ, ຄວາມບໍລິສຸດ, ການຮັກສາຄວາມບໍລິສຸດ ແລະ ຄວາມເປັນອົງພະຜູ້ເປັນເຈົ້າໄວ້. ພວກເຮົາບໍ່ສາມາດຖືເອົາການນະມັດສະການເປັນເລື່ອງງ່າຍໆໄດ້ ແລະ ບັນດາປະໂລຫິດເຫຼົ່ານີ້ໄດ້ນຳພາປະຊາຊົນໃນການນະມັດສະການອົງພະຜູ້ເປັນເຈົ້າ ແລະ ພວກເຮົາຖືກເອີ້ນໃຫ້ນະມັດສະການ. ນີ້ກໍເປັນສິ່ງທີ່ລວມໃສ່ໃນເລື່ອງນີ້ໃນຄັ້ງຕໍ່ໆໄປ ທີ່ເຮົາຈະສຶກສາຮຽນຮູ້ກ່ຽວກັບຖ້ອຍຄຳຂອງພະຜູ້ເປັນເຈົ້າ. ແຕ່ໃນເວລານີ້ເນາະ ໃຫ້ເຮົາມາເບິ່ງພຽງສອງຫຼັກການເທົ່ານັ້ນ ແລະ ພວກເຮົາຈະສະຫຼຸບຢູ່ໃນທີ່ນີ້. ສະນັ້ນ ຢູ່ໃນພະທຳເຮັບເຣີບົດ 3 ຂໍ້ 1 ດັ່ງນັ້ນ ພີ່ນ້ອງຊາຍຍິງຜູ້ບໍລິສຸດທັງຫຼາຍ ທີ່ພວກເຈົ້າເອີ້ນມາດ້ວຍກັນກັບເຮົາ, ຈົ່ງພິຈາລະນາເບິ່ງອັກຄະສາວົກ ແລະ ມະຫາປຸໂລຫິດແຫ່ງຄວາມເຊື່ອຂອງພວກເຮົາ ຄືພະເຢຊູຄຣິດເຈົ້າ. ພະທຳເຮັບເຣີບົດ 4 ຂໍ້ 14 ກ່າວວ່າ, ດ້ວຍເຫດນັ້ນ ຖ້າພວກເຮົາມີພະມະຫາປຸໂລຫິດຜູ້ຍິ່ງໃຫຍ່ທີ່ຜ່ານຟ້າສະຫວັນມາແລ້ວ ຄືພະເຢຊູເຈົ້າ, ພະບຸດຂອງພະເຈົ້າ, ຈົ່ງໃຫ້ພວກເຮົາຍຶດຖືຄວາມເຊື່ອທີ່ເຮົາໄດ້ປະກາດແລ້ວນັ້ນໃຫ້ໝັ້ນຄົງ. ພີ່ນ້ອງ, ພວກເຮົາຈຳເປັນຕ້ອງໄດ້ເຂົ້າໄປສູ່ບັນລັງແຫ່ງພະຄຸນ ເພື່ອຊອກຫາຄວາມຊ່ວຍເຫຼືອໃນເວລາທີ່ພວກເຮົາຕ້ອງການ, ແລະ ນັ້ນແມ່ນມະຫາປຸໂລຫິດຂອງພວກເຮົາ ໄດ້ຜ່ານຜ່າຄວາມອ່ອນແອທັງໝົດທີ່ພວກເຮົາຜ່ານມາ. ພະອົງໄດ້ຜ່ານຜ່າຄວາມເຈັບປວດທັງໝົດທີ່ພວກເຮົາໄດ້ປະເຊີນ ແລະ ຄວາມອ່ອນແອທັງໝົດຂອງມະນຸດ. ພະອົງບໍ່ໄດ້ມີບາບ, ດັ່ງນັ້ນ ພະອົງຈຶ່ງສາມາດເປັນຜູ້ທີ່ໄກ່ເກ່ຍລະຫວ່າງອົງພະຜູ້ເປັນເຈົ້າກັບພວກເຮົາທີ່ເປັນມະນຸດ. ດັ່ງນັ້ນ ພະເຢຊູຄຣິດຈຶ່ງເປັນມະຫາປະໂລຫິດນິລັນດອນຂອງພວກເຮົາ, ພີ່ນ້ອງ, ຜູ້ທີ່ເປີດທາງໃຫ້ອົງພະຜູ້ເປັນເຈົ້າຜູ້ຊົງພະຊົນຢູ່ໃນທ່າມກາງພວກເຮົາ. ດັ່ງນັ້ນ ໃຫ້ຊີວິດປະຈຳວັນຂອງພວກເຮົາ, ໃນການດຳລົງຊີວິດປະຈຳວັນຂອງພວກເຮົາ, ພວກເຮົາຕ້ອງມີຊີວິດທີ່ເຂົ້າໃກ້ຊິດກັບອົງພະຜູ້ເປັນເຈົ້າສະເໝີ, ຜ່ານການອະທິຖານ ແລະ ຜ່ານພະຄຳພີຂອງພະເຈົ້າ. ເຮົາຕ້ອງໃຫ້ຊີວິດຂອງເຮົາເປັນເຄື່ອງບູຊາທີ່ມີຊີວິດ. ນະມັດສະການຂອງພວກເຮົາຕ້ອງສົມບູນແບບ, ຄົບຖ້ວນ ແລະ ເປັນທີ່ພໍພະໄທຂອງພະເຈົ້າ. ໃນຄວາມເປັນຈິງແລ້ວ, ຢູ່ໃນພະທຳໂລມບົດທີ 12 ຂໍ້ 12 ກ່າວວ່າ, ດັ່ງນັ້ນ ຂ້າພະເຈົ້າຂໍຮຽກຮ້ອງໃຫ້ທ່ານທັງຫຼາຍຫັນຫຼັງ ແລະ ຢູ່ໃນຄວາມເມດຕາຂອງພະຜູ້ເປັນເຈົ້າ, ເພື່ອຖວາຍຮ່າງກາຍຂອງທ່ານເປັນເຄື່ອງບູຊາທີ່ມີຊີວິດ, ຊຶ່ງເປັນທີ່ພໍພະໄທຂອງອົງພະຜູ້ເປັນເຈົ້າຢ່າງສົມບູນ. ແລະ ໃນພະທຳໂລມບົດທີ 15 ຂໍ້ 16 ຊົງກ່າວວ່າ, ພວກເຮົາເປັນປະໂລຫິດຜູ້ທີ່ຖືກເອີ້ນໃຫ້ຖວາຍຄົນຕ່າງຊາດເປັນເຄື່ອງບູຊາ ແລະ ເຄື່ອງບູຊາແກ່ອົງພະຜູ້ເປັນເຈົ້າ. ສະນັ້ນ, ຂ້າພະເຈົ້າອະທິຖານວ່າ ຊີໂຣໃນຂະນະນີ້, ຄຣິສຕະຈັກຊີໂຣຂອງພວກເຮົາໃນຂະນະນີ້ ເຂົ້າສູ່ການນຳພາໃໝ່, ເຂົ້າສູ່ປີແຫ່ງກາຍະພາບໃໝ່. ພວກເຮົາທຸກຄົນຈະສາມາດເຂົ້າໃຈບົດບາດຂອງພວກເຮົາໃນຖານະປະໂລຫິດໄດ້ ໃນການນະມັດສະການພະຜູ້ເປັນເຈົ້າ ແລະ ພວກເຮົາກາຍເປັນອານາຈັກຂອງປະໂລຫິດ, ເພື່ອວ່າພວກເຮົາຈະກາຍເປັນຊຸມຊົນທີ່ພວກເຮົາສາມາດຖວາຍຄົນຕ່າງຊາດເປັນເຄື່ອງບູຊາແກ່ອົງພະຜູ້ເປັນເຈົ້າ. ນັ້ນແມ່ນການປະກາດຂ່າວປະເສີດເລື່ອງລາວຂອງອົງພະເຢຊູຄຣິດ, ພີ່ນ້ອງ. ດັ່ງນັ້ນ, ຜູ້ນຳຈະເວົ້າກ່ຽວກັບສິ່ງນີ້ໃນອະນາຄົດ. ອາຈານຜູ້ອາວຸໂສໄດ້ໃຫ້ຄຳແນະນຳແກ່ພວກເຮົາ. ລາວເວົ້າວ່າ, ທ່ານຮູ້ບໍ່? ພວກເຮົາສາມາດມີການສຳມະນາຮ່ວມກັນ, ເວົ້າພາສາອັງກິດ ແລະ ທຸກພັນທະກິດມາຮ່ວມຕົວກັນ, ມານະມັດສະການພະເຈົ້າເປັນພາສາອັງກິດ, ມີກອງປະຊຸມສຳມະນາ ແລະ ໃຫ້ອາຈານອາວຸໂສເທສະນາ, ແລ້ວກໍມີຜູ້ນຳພັນທະກິດຕ່າງໆເທສະນາ. ສະນັ້ນ, ສິ່ງເຫຼົ່ານີ້ແມ່ນວິໄສທັດໃໝ່ໆ, ເປັນທິດທາງໃໝ່, ເປັນສິ່ງໃໝ່ໆທີ່ພວກເຮົາຕ້ອງຄຳນຶງເຖິງ. ປີໜ້າທີ່ຈະມາເຖິງນີ້ ຈະມີກອງປະຊຸມ Torah United ທີ່ນຳພາໂດຍ Hephzibah ຈະມີການປະກາດ, ພີ່ນ້ອງ, ແລະ ມີຫຼາຍສິ່ງຫຼາຍຢ່າງທີ່ພະເຈົ້າໄດ້ມອບໃຫ້ພວກເຮົາເຮັດ. ຫຼັງຈາກນັ້ນ, ພວກເຮົາຈະສາມາດສັນລະເສີນອົງພະຜູ້ເປັນເຈົ້າ, ພະບິດາຂອງພວກເຮົາ, ຜ່ານສິ່ງຕ່າງໆທີ່ພວກເຮົາຮັບໃຊ້ພະອົງ. ສະນັ້ນ, ຂ້າພະເຈົ້າອະທິຖານວ່າພວກເຮົາຈະເຂົ້າໃຈໜ້າທີ່ ແລະ ບົດບາດຂອງພວກເຮົາ. ພະເຢຊູເປັນມະຫາປະໂລຫິດນິລັນດອນຂອງພວກເຮົາ, ຜູ້ທີ່ໄດ້ເບີກທາງໃຫ້ກັບພວກເຮົາໄປຫາອົງພະຜູ້ເປັນເຈົ້າ ແລະ ພວກເຮົາສາມາດໄປຫາພະອົງໄດ້ທຸກເວລາ. ພະອົງເຫັນອົກເຫັນໃຈພວກເຮົາ. ທຸກໆມື້ພວກເຮົາຕ້ອງຖວາຍຮ່າງກາຍຂອງພວກເຮົາເປັນເຄື່ອງບູຊາທີ່ມີຊີວິດ. ສະນັ້ນ, ພີ່ນ້ອງ, ຂ້າພະເຈົ້າອະທິຖານວ່າ ພວກເຮົາອາດຈະໄດ້ຮັບການປ່ຽນແປງກາຍໃໝ່ຢ່າງແທ້ຈິງໃນຊີວິດຂອງພວກເຮົາ ທີ່ຖວາຍການນະມັດສະການທີ່ເປັນທີ່ພໍພະໄທຂອງອົງພະຜູ້ເປັນເຈົ້າ. ແລະ ຍ່າງໄປກັບເອນົກໃນທຸກໆມື້ ແລະ ໃນທີ່ສຸດ ໃນວັນແຫ່ງການໄຖ່ບາບອັນນິລັນດອນ ໄປສູ່ຟ້າສະຫວັນໂດຍບໍ່ພົບຄວາມຕາຍ. ຂໍໃຫ້ພວກເຮົາມາຮ່ວມໃຈກັນອະທິຖານ. ພະບິດາເທິງສະຫວັນ, ຂອບພະຄຸນພະອົງຢ່າງຫຼວງຫຼາຍສຳລັບເວລາທີ່ພວກເຮົາສາມາດເຂົ້າໄປໃນການຮຽນຮູ້ບົດບາດຂອງເຊື້ອສາຍຂອງມະຫາປຸໂລຫິດ. ພະບິດາ, ຜ່ານໄລຍະເວລາອັນສັ້ນໆນີ້ ພວກເຮົາໄດ້ເຂົ້າໃຈ, ພວກເຮົາສາມາດເຂົ້າໃຈເຖິງຄວາມສຳຄັນຂອງການສຶກສາເຊື້ອສາຍຂອງມະຫາປຸໂລຫິດ ແລະ ວິທີທີ່ມັນໄດ້ຊີ້ໄປຫາອົງພະຜູ້ເປັນເຈົ້າ. ມັນເປັນຮູບພາບຂອງຊີວິດແຫ່ງຄວາມເຊື່ອຂອງພວກເຮົາ. ພະບິດາ, ພວກຂ້າພະອົງຂໍໃຫ້ຄຣິສຕະຈັກຊີໂລກາຍເປັນອານາຈັກຂອງມະຫາປຸໂລຫິດຢ່າງແທ້ຈິງ, ທີ່ເປັນບ່ອນສ້າງ, ເປັນບ່ອນຝັງຮາກຖານຢູ່ໃນພະຄຳຂອງພະເຈົ້າ. ຊ່ວຍພວກຂ້າພະອົງໃຫ້ຖວາຍເຄື່ອງບູຊາທີ່ສົມບູນແບບແກ່ອົງພະຜູ້ເປັນເຈົ້າດ້ວຍເຖີດ. ການນະມັດສະການທີ່ສົມບູນ ທີ່ຢູ່ໃນວິນຍານ ແລະ ຄວາມຈິງ. ພະບິດາ, ຂໍພວກຂ້າພະອົງໄດ້ຮັບການຊູກຳລັງໃຈ, ໄດ້ຮັບການປົກປ້ອງ ແລະ ໃຫ້ພວກຂ້າພະອົງທີ່ຈະສາມາດຜ່ານການທົດລອງ ແລະ ຄວາມຍາກລຳບາກໃນຍຸກສຸດທ້າຍນີ້. ແຕ່ຂໍພວກຂ້າພະອົງທີ່ຈະຮັບຮູ້ວ່າພະອົງປະທານສິ່ງຕ່າງໆນີ້ເຂົ້າມາໃນຊີວິດຂອງພວກຂ້າພະອົງນັ້ນ ເພື່ອວ່າພວກຂ້າພະອົງຈະສາມາດຈັດການ ແລະ ມີທາງອອກສຳລັບບັນຫາຕ່າງໆທີ່ເຂົ້າມາໃນຊີວິດໄດ້ສະເໝີ. ພະບິດາເຈົ້າຂ້າ, ຂໍພະກະລຸນາຂອງພະອົງ, ຂໍການນຳພາຂອງອົງພະຜູ້ເປັນເຈົ້າໃນຊີວິດຂອງພວກຂ້າພະອົງທີ່ຈະໄປສູ່ເສັ້ນທາງແຫ່ງຊີວິດແຫ່ງຄວາມລອດພົ້ນ. ຂໍນຳພາພວກຂ້າພະອົງໄປສູ່ເສັ້ນທາງແຫ່ງການປ່ຽນແປງກາຍະພາບນີ້. ພວກຂ້າພະອົງຂອບພະຄຸນພະອົງໃນທຸກໆສິ່ງ ແລະ ອະທິຖານໃນພະນາມອັນລ້ຳເລີດຂອງອົງພະເຢຊູຄຣິດເຈົ້າ. ອາແມນ. ຂໍໃຫ້ພວກເຮົາຕົບມືສັນລະເສີນອົງພະຜູ້ເປັນເຈົ້າຮ່ວມກັນ. ຂໍຂອບໃຈ.